ຈັ່ງຜົງຕາມຫ້ວຍຕາມຮ່ອງເນາະ. ອຶບ ໂອ້ ເອົ້າ ນະ ພໍ່ດົງນ້ອຍ ມາແຕ່ທາງໃດ? ມາແຕ່ຊື້ຢາ ມາແຕ່ຊື້ຢາ. ພາກັນມາບໍ່? ຈັ່ງວ່າເດີ ເຮົາກໍບໍ່ຮູ້ກັນ. ບໍ່ຮູ້ດອກ. ໄປທາງໃດຕູ້ເຮົາ? ລົງນີ້ເລີຍ ລົງນີ້ເລີຍເນາະ. ໃສລົງບໍ່? ນີ້ ຊັດລົງນີ້. ບໍ່ ເຈົ້ານັ້ນຂີ່ນຳເຮົາພີ້. ນີ້ ຂຶ້ນພີ້. ຕາຍ ພີ່ນ້ອງເອີຍ ຢ້ານບໍ່ນະ? ຢ້ານຫຍັງ? ກະຊ້ອນໄປນຳກັນກັບເຮົານີ້. ລົງຍາກເຈີໄດ໋ພີ່ນ້ອງເອີຍ. ພໍ່ຕູນຖາມໄປຊື່ ຊິເຂົ້າຊິລົງເສັ້ນໃດວ່ານະ. ບໍ່ແມ່ນ ບໍ່ໄດ້ໝາຍຄວາມວ່າໃຫ້ລາວລົງຫັ້ນນະ. ໂອ້ຍ. ໂຕ ຄືຊິຝົນຕົກແຮງເຕີບແຫຼະ ຕາມເບິ່ງມັນ ນ້ຳຈັ່ງອັ່ງຈັ່ງຫົງຢູ່ຂະໜາດນີ້ເນາະພີ່ນ້ອງ. ຖືວ່າສຸດຍອດເດ້ ຝົນທາງພີ້ກໍໄດ້ ອາກາດເຢັນອີ່ຫຼີພີ່ນ້ອງ. ປັກລຸ່ມຊຸ່ມເຢັນແລ້ວ ແຕ່ວ່າຟ້າລົງຝົນຕົກແນວນີ້ກໍໄດ້ເນາະ. ເອົາ ພໍດີທາງບ່າວຕູນໄດ້ ອັນນີ້ພີ່ນ້ອງໄດ້ນຳສະເໜີຄລິບນີ້ເນາະ ກະຄືເກົ່າເນາະ. ພໍດີທາງບ່າວຕູນມາເສັ້ນທາງລັດ ພໍດີວ່າຈະໄປຫາທາງນ້ອງນ້ອຍເນາະ ນ້ອງນ້ອຍເຮົາ ເຊິ່ງພີ່ນ້ອງອາດຈະຮູ້ດີພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນກໍວ່າ ບ່າວຕູນເອີຍ ວ່າຊັ້ນ ເມືອແລ້ວຢ່າລືມນ້ອງນ້ອຍເດີ ວ່າຊັ້ນເນາະ ໄປຢ້ຽມຢາມທາງນ້ອງເພິ່ນແດ່ ວ່າຊັ້ນ ຄິດຮອດຄິດເຖິງ ວ່າຊັ້ນ. ເອົາເນາະພີ່ນ້ອງ ທາງບ່າວຕູນກໍໄດ້ນຳສະເໜີຄລິບນີ້ເນາະ ຫຼືວ່າກຳລັງຊິເຂົ້າໄປເນາະ ຫາທາງນ້ອງເພິ່ນ ພີ່ນ້ອງເອີຍ. ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ພົບເຈີກັນຊ່ວງສວຍໆແດ່ໜ້ອຍໜຶ່ງ ທາງບ່າວຕູນກະໄດ້ ຫຼາຍຜູ້ຫຼາຍຄົນກໍ ໂອ້ຍ ບ່າວຕູນເດີ ວ່າຊັ້ນ ລົງໄປໃນຮອບນີ້ນັ້ນ ໃຫ້ມີຂ່າວດີກັບນ້ອງເພິ່ນແດ່ເດີ ວ່າຊັ້ນ. FC ບາງທ່ານເນາະ ຫຼາຍຄົນເດ້ແຫຼະພີ່ນ້ອງ ເພິ່ນກໍຫວັງຈາກຜູ້ໃຫຍ່ທາງບ່າວຕູນເນາະ ເມື່ອໃດຊິມີຂ່າວດີ ວ່າຊັ້ນ. ເພາະວ່າທີ່ຜ່ານມາກໍຄືເຫັນນັ້ນແຫຼະພີ່ນ້ອງ ແບບວ່າທາງບ່າວຕູນກໍໄດ້ເປັນກຽດໃຫ້ກັບຜູ້ໃຫຍ່ຫຼາຍໆທ່ານພີ່ນ້ອງ ທີ່ເພິ່ນໄວ້ວາງໃຈໃຫ້ກັບບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ ແລະ FC ເພິ່ນກໍຫວັງຜູ້ໃຫຍ່ໃຈບຸນທາງບ່າວຕູນຍື່ນມືເຂົ້າໄປຊ່ວຍເຫຼືອທາງຄອບຄົວຂອງນ້ອງນ້ອຍວ່າຊັ້ນ. ຢາກໃຫ້ມີຜູ້ໃຫຍ່ທາງບ່າວຕູນນັ້ນ ຢາກໃຫ້ມີຂ່າວດີທາງບ່າວຕູນວ່າຊັ້ນຊະ ຮ່ວມສົມທົບນຳເນາະ ຫຼືວ່າໄດ້ມີງົບສົມທົບທີ່ຈະຍົກຍໍເສົາທີ່ວ່າເຮືອນໃໝ່ຫັ້ນແຫຼະພີ່ນ້ອງເນາະ. ນານີ້ບໍ ຫຼືວ່າໄປຢູ່ທີ່ດິນໃໝ່ ກໍຍັງບໍ່ຮູ້ພີ່ນ້ອງ. ບ່າວຕູນຊິລັດໄປເສັ້ນເກົ່ານີ້ແຫຼະ ເພາະວ່າມັນໃກ້ແດ່ໜ້ອຍໜຶ່ງເນາະ. ກໍຖືໂອກາດຖ່າຍທຳໃຫ້ທາງ FC ໄດ້ເບິ່ງໄດ້ຊົມອີກຮອບໜຶ່ງເນາະ. ມາອີກບັດນີ້ປ່ຽນໃບໄມ້ປົ່ງໄມ້ເບິດພີ່ນ້ອງເອີຍ ບາດນີ້. ກໍຖືວ່າ ໂອ້ ຫາແມງແຄງນີ້ກໍຄັກແທ້ເດ້ນີ້ກໍໄດ້ເນາະ. ໄປພີ່ນ້ອງ ໄປ ບ່າວຕູນຖືໂອກາດຖ່າຍໃຫ້ພີ່ນ້ອງເບິ່ງອີກຮອບໜຶ່ງເນາະ. ນະຕອນນັ້ນບ່າວຕູນຖ່າຍກໍ ໂອ້ຍ ຊ່ວງໃບໄມ້ຍັງບໍ່ທັນປົ່ງຊ້ຳພີ່ນ້ອງເອີຍ. ມາອີກບັດນີ້ໃບໄມ້ປົ່ງເຕັມເລີຍ. ຖືວ່າຟ້າຝົນຕົກແຮງອີ່ຫຼີເດ້ ເບິ່ງນ້ຳຈັ່ງຜົງຕາມຫ້ວຍຕາມຮ່ອງເນາະ. ອຶບ ໂອ້ ເອົ້າ ນະ ພໍ່ດົງນ້ອຍ ມາແຕ່ທາງໃດ? ມາແຕ່ຊື້ຢາ ມາແຕ່ຊື້ຢາ. ພາກັນມາແຕ່ຄ້ອງກະປອມບໍ່ ຫຼືວ່າແນວໃດ? ມາພໍ້ກັນ. ອໍ ມາພໍ້ກັນຊື່ໆ. ໂອ້ ໄດ້ຢູ່ບໍ່? ຮະ? ໄດ້ກົບສາມໂຕ. ໃສ່ເບິ່ງດູຫາ ເບິ່ງ ເບິ່ງ ພີ່ນ້ອງເອີຍ. ໂອ້ຍເນາະ ເບິ່ງ ຖ່າຍກໍຖ່າຍ ຮະ ຖ່າຍໂລດກໍໄດ້ ບອມຂອງນີ້ ໂອ້ ພີ່ນ້ອງເອີຍນະ ຫາຄ້ອງບໍ່ພໍ່? ຫາຄ້ອງ ຫາຄ້ອງເອົານຳນີ້ແຫຼະເນາະ. ໄດ້ຢູ່ບໍ່ແມງແຄງນະ? ບໍ່ໄດ້ຫາເດ້ ບໍ່ໄດ້ຫາແມງແຄງ ບໍ່ໄດ້ ເອົາແລ້ວ ນຶກວ່າຫາແມງແຄງນະ. ບໍ່ ໂອ້ ເນາະ ເບິ່ງໃບໄມ້ມັນນະ ກໍຊິວ່ານີ້ກົກ ຊົງຊິມີແທ້ຕົ້ນນີ້ ຈັງຫວະ ບໍ່ຫຼັກຄືກົກໄມ້ໄປເລີຍເນາະ. ບໍ່ ຢ້ານວ່າແນເບິ່ງຊົງຊິເຫັນນະ. ແມ່ນ ທາງອັນເຈົ້ານັ້ນມາຊື້ຢາແມ່ນບໍ່? ເຈົ້າ ເຈົ້າ 50 ພັນນີ້. ມາແຕ່ຊື້ຢູ່ໃສນະ? ສວນເອື້ອຍແຫວນ. ໂທ້ ສາມແຜງ ສອງແຜງເຄິ່ງນະ. ບໍ່ 50 ພັນ 50 ພັນ. ເອົາ ກໍພໍດີເຮົາວ່າຊິໄປອັນນາເຈົ້າພຸ້ນແຫຼະ ກຳລັງຊິຍ່າງເມືອ. ເມືອພ້ອມກັນເລີຍ ເມືອພ້ອມກັນເທົ່ານັ້ນແຫຼະ. ເຈົ້າກໍເມືອເລີຍເຈົ້ານະ. ເອີຍເນາະ ນັ່ງປາກເຊົາເມື່ອຍ ນັ່ງເຊົາເມື່ອຍເມືອນຳ. ແມ່ນແລ້ວ ເນາະ. ເອົາ ເປັນຈັ່ງໃດແດ່ ອັນເລື່ອງເຮືອນເລື່ອງຊານ ມີຂ່າວດີທາງໃດແດ່ ເພິ່ນມາແຈ້ງມີຢູ່ບໍ່? ງົບຍົກຍໍເຮືອນ ງົບຜູ້ຍໍຫັ້ນບໍ່? ແມ່ນ ທາງທີມງານເຮົານີ້ແຫຼະ ມີໃຜແດ່ເຂົ້າມາແຈ້ງນຳແດ່? ຈັກເດີ ບໍ່ໄດ້ຖາມເຂົາ. ຄັນວ່າລາຄາພໍດີພໍງາມແດ່ ເຂົາກໍຊິອັນນັ້ນ ເວົ້າເຂົາ. ຄັນວ່ານີ້ມັນກໍຊິບໍ່ເປັນແລ້ວ ຄືພໍ່ນີ້ຊື້ຢາກິນບໍ່ຂາດ. ມັນບໍ່ເປັນ ພໍ່ຄົນເປັນວິນ ຄົນເປັນວິນ ພໍ່ ໂດຍ ເປັນຄົນນຳໝູ່ຊື່. ຄົນເຕັມຮ້ອຍ. ເນາະ ອ່ອນໄປ. ເອົາ ບໍ່ເປັນຫຍັງ ມີແຕ່ວ່າດຽວເຮົາຊິໄປຖາມທາງລູກສາວເຈົ້າກໍໄດ້. ເຈົ້າ ເພາະນ້ອງເພິ່ນຊິຮູ້ດີດອກພີ່ນ້ອງເອີຍ ວ່າມີງົບ ວ່າຊິຈ້າງເຂົາກໍຕົກ ຖາມເບິ່ງເຂົາມາຮ່ວມເຂົາ ຜູ້ເປັນຜູ້ເຄີຍເຮັດພຸ້ນແຫຼະ. ຖາມເບິ່ງ ຈ້າງເຂົາຍົກເຮືອນຊັ້ນບໍ່? ຮະ? ໃຫ້ເຂົາຍົກເຮືອນໃຫ້ຊັ້ນບໍ່? ພໍດີວ່າທາງທີມງານເຮົາ ຫຼືວ່າໄດ້ຊົດຊ່ອຍທາງຄອບຄົວຂອງເພິ່ນນີ້ ວ່າມັນ ໂອ້ ຕຽມຊື້ເຄື່ອງຊື້ຂອງ ພວກສອກພວກເສົານະ ເຮົາຊື້ໄວ້ແລ້ວ ຕັ້ງໃຫ້ເພິ່ນນີ້ເນາະ. ແມ່ນ ຕັ້ງຢູ່ນານີ້ບໍ່ ຢູ່ບ້ານບໍ່? ຢູ່ນາ. ໂອ້ ຢູ່ວັງອັນທີ່ດິນອັນນີ້ແຫຼະ ນາແມ່ລາວແບ່ງໃຫ້ນີ້ນະ. ໂອ້ ກໍເລີຍວ່າຊິເຂົ້າໄປຖາມເບິ່ງກ່ອນວ່າທາງທີມງານເຮົາມີໃຜມີງົບສົມທົບຮ່ວມນຳບໍ່ ມີເທົ່າໃດແລ້ວ ຂາດເຫຼືອເທົ່າໃດ. ຖາມລູກລາວບໍ່? ພໍ່ນີ້ບໍ່ຈັກບໍ່ຊັງແລ້ວ. ໂອ້ຍເນາະ. ໂອ້ ເພື່ອນເນາະ. ແມ່ນ ໄປຊັ້ນ ມີແຕ່ວ່າຊ້ອນລົດໄປນຳເຮົານີ້ແຫຼະ. ເຈົ້າ ມັນຈັ່ງເພື່ອຊິຮອດ. ມັນຈັ່ງໄວເນາະ. ແມ່ນ ຮອດເດ້. ໄປ ໄປ ຫາຄ້ອງກະປ້ອມເຈົ້າເນາະ ເພາະ ແມ່ນ ຫາເລາະແຖວນີ້ໄດ້ນີ້ເນາະ. ເລາະເມືອນີ້ແຫຼະ. ຄັກຢູ່ ໃບໄມ້ປົງໃໝ່ແນວນີ້. ໄດ້ການຢູ່ ໄດ້ການຢູ່ເນາະ. ອຶບ ໄປ ມາ. ນຶກວ່າເປັນຜູ້ໃດຊະດອກ. ຮະ? ຈື່ເພິ່ນຢູ່ເນາະ. ຈຳໄດ້ຢູ່. ໂອ້ ພໍເລີຍເນາະ. ໂດຍ ໄດ້ກິນຢາຢູ່ມື້ກີ້ນີ້ ກິນມາແຕ່ທາງໃດເດ້ ວ່າກິນຢາສູບນີ້ເດ້ ກຸ້ມໆຢູ່. ໄປ ໄປກ່ອນເດີພໍ່ເດີ. ໂດຍ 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 ໄປ. ອຶບ ເຈົ້າ ຢາລົງ ເງິນລົງເບົາ ຍາວໃຫ້ຫັ້ນແຫຼະ ຍົກໄປຊື້ອີກ. ແມ່ກົກຄໍນະ ໃຫ້ 150,000. ພໍໄດ້ໄປຊື້ຢາກິນເນາະເຈົ້າກະ. ໄດ້ຈັກແຜງຫັ້ນນະ? ສອງແຜງ 15 ສອງແຜງ 15,000 ບໍ່? ຕໍ່ 50 ແຜງໜຶ່ງມັນຖືກ 25. ເອົາ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ ໄດ້ຍິນແຕ່ສຽງ ພັດຄືບໍ່ເຫັນຄົນວ່າຊັ້ນເນາະ. ພໍດີທາງພໍ່ຕູນຂັບລົດໄປນຳ ແລ້ວກໍຖາມທາງຕູ້ພໍ່ໄປນຳເນາະ. ກະພໍດີ ຖ່າຍທຳໃນລະຫວ່າງການເດີນທາງໃຫ້ໄດ້ເບິ່ງໄດ້ຊົມນຳກັນອີກຮອບໜຶ່ງວ່າຊັ້ນຊະ. ນ້ອງນ້ອຍຢູ່ຖຽງບໍ່? ໂອ້ ຊ່ວງນີ້ໃບໄມ້ປົງໄມ້ນີ້ ໄດ້ກິນຢູ່ບໍ່ແມງແຄງນະຕຸ? ບໍ່ ບໍ່ມີໃຜໄປຫາບໍ່ຊະ? ລູກຊາຍເດ້? ບໍ່ໄດ້ໄປບໍ່? ໄປຫາມາໄວ້ເດີ ເຮົາຊິຂໍຊື້ນຳດອກ. ຊ່ວງຊິຫາງ່າຍແທ້ນີ້ ແມງຂະໜອກຂະໜູນນະນາ ຕາມກົກໝອກກົກໄມ້ ໃບໄມ້ປົງໄມ້ ກົກມ່ວງປົງໄມ້ນີ້. ແຍ່ໄຂ່ມົດຫຼອກມົດແດງ ບໍ່ໄດ້ໄປບໍ່ຄູ່ມື້ນີ້? ແມ່ນ ມາແຕ່ຫາເຫັດມື້ເຊົ້າ. ໂອ້ ເຫັດອອກບໍ່? ເຈົ້າ. ຕາຍ ພໍແລ້ວນີ້ເນາະ. ເຫັດຫຍັງນະຕຸ? ເຫັດບົດ. ເຫັດບົດ. ໂອ້ ໂອ້ຍເນາະ ຄັກແລ້ວຊັ້ນ. ໂອ້ ນ້ຳຝົນຕົກກໍຊິແຮງເຕີບເນາະ ແຖວນີ້ເນາະ. ໂອ້ ເບິ່ງໃນການທີ່ນີ້ນະພີ່ນ້ອງ ມັນຊຸຂີ້ເຫຍື້ອໄປນີ້ ແນວນີ້ຄືຊິແຮງເຕີບຢູ່ເຮົາວ່າ. ຢ້ານ ບໍ່ໄດ້ຢ້ານຫຍັງ ຢ້ານແຕ່ລົດຢຽບນ້ຳເດ ຂີ້ເຫຍື້ອໄຫຼມາຕັນແນວນີ້. ຄືຊິບໍ່ມີລົດໄປທ່ຽວບໍ່ຈັກເນາະ ມີຢູ່ບໍ່? ນີ້ແປນເບິດບາດນີ້. ໃຄຢູ່ ເຂົາວ່າຟ້າລົງຝົນຕົກ ເຫັດຫອນມັນກໍອອກນຳແດ່. ດົນເຕີບ ທາງບໍ່ຕູນບໍ່ໄດ້ເຂົ້າມາກໍໄດ້ພີ່ນ້ອງເອີຍ. ຝາກນຳນ້ອງເຂີຍ. ນ້ອງເຂີຍບໍ່ນະ? ໂອ້ ຫາຂ້ອງກະປອມຕິ. ໂອ້ ຄັກເດ້ຂ້ອງກະປອມຊ່ວງນີ້ ບໍ່? ໃສນາເພິ່ນຢູ່ໃສ? ເອົ້າ ເພິ່ນຄືມາໄກແທ້? ບໍ່ພາກປ້າໄປນີ້. ໂອ້ ຊິແລ້ວພີ່ນ້ອງເອີຍ ໃນລະຫວ່າງນີ້ຖືວ່າເປັນອີກເສັ້ນທາງໜຶ່ງເດ້ນີ້ເນາະ ທີ່ລັດໄປຕະຫຼາດຕະລີກັນເນາະ ຕູ້ເນາະ. ແມ່ນເສັ້ນໂຕນີ້ແມ່ນບໍ່? ທາງແຕ່ກ່ອນບໍ່? ບໍ່ ອັນທີ່ເຈົ້າໃຊ້ຢູ່ປະຈຳນີ້ຫັ້ນນະ. ທາງທ່ຽວຫຼາຍ. ແມ່ນໂຕນີ້ເນາະ ລັດອອກມາຕະຫຼາດເນາະ. ຖືວ່າໃກ້ສຸດແລ້ວແມ່ນບໍ່? ໂອ້ ຄັກແນ່ເດ້ຊະພີ່ນ້ອງເອີຍ ຖືວ່າມໍ່ສຸດແລ້ວເນາະ. ທາງແຕ່ກ່ອນແຖວບ້ານບຶງ ບ້ານໂພນກະດອກ ດີທ່ຽວນີ້ແຫຼະແຕ່ກ່ອນ. ເຂົາຍ່າງ. ຊິເປັນເສັ້ນທາງຫຼັກເລີຍກໍວ່າໄດ້ເນາະ ແຕ່ກີ້ເນາະ. ສະໄໝແຕ່ກີ້ແມ່ນຕົ້ນ ກ່ອນເຂົາຊິຮອດບ້ານ. ຊັ້ນບໍ່ ຊັ້ນພີ່ນ້ອງເອີຍ. ດຽວນີ້ເຂົາຊິຫຼຸດແລ້ວ. ມັນມາເວົ້າງ່າຍໆ ສະໄໝແຕ່ກີ້ລະແມ່ນຍ່າງນະເນາະ ຍ່າງລັດມາອັນຕະຫຼາດຕະລີຈັ່ງຊີ້ນະເນາະ. ເລີຍໃຊ້ເສັ້ນນີ້ແຫຼະ ມັນໃກ້ກວ່າ. ກໍຄືກັນແຫຼະ ສະໄໝແຕ່ກ່ອນພີ່ນ້ອງເອີຍ ທັງບໍ່ຕູນກໍໄດ້ໄປຕະຫຼາດຄືກັນ ລັດໄປຕາມອັນທົ່ງໄຮ່ທົ່ງນາ ແມ່ພາໄປ ລັດໄປແບບຊີ້ແຫຼະ. ນີ້ກໍຍ່າງໄປແຕ່ເຊົ້າພຸ້ນບໍ່? ໂອ້ ຫາກໍໄປ 10 ໂມງ. ໂອ້ ຫາກແຕ່ວ່າຍັງບໍ່ທັນຮອດອັນຕະຫຼາດຕົວະນີ້ບໍ່? ຮອດບໍ່ຕະຫຼາດ? ບໍ່ແລ້ວ ຮອດເຮືອນເອື້ອຍແຫວນ. ມັນມີຮ້ານຂາຍຢາທາງອອກມານີ້. ເດ້ ມາເຮືອນຄຳໂມງ. ບໍ່ ຈັ່ງວ່າເດີ ເຮົາກໍບໍ່ຮູ້ປານ. ບໍ່ຮູ້ດອກ. ເຮັດ ໄປທາງໃດຕູ້ເຮົາ? ລົງນີ້ເລີຍ ລົງນີ້ເລີຍເນາະ. ໃສລົງບໍ່? ນີ້ ຊັດລົງນີ້. ບໍ່ ເຈົ້ານັ້ນຂີ່ນຳເຮົາພີ້. ນີ້ ຂຶ້ນພີ້. ຕາຍ ພີ່ນ້ອງເອີຍ ຢ້ານບໍ່ນະ? ຢ້ານຫຍັງ ກະຊ້ອນໄປນຳກັນກັບເຮົານີ້. ລົງຍາກເຈີໄດ໋ພີ່ນ້ອງເອີຍ. ບໍ່ຕູນຖາມໄປຊື່ ຊິເຂົ້າຊິລົງເສັ້ນໃດວ່ານະ. ບໍ່ແມ່ນ ບໍ່ໄດ້ໝາຍຄວາມວ່າໃຫ້ລາວລົງຫັ້ນນະ. ໂອ້ຍເນາະ. ຢ້ານເຮົາພາລົ້ມບໍ່ ຈັ່ງຍ່າງເອົາ. ໂອ້ຍເນາະ ເອົາ ຍ່າງກໍຍ່າງຊັ້ນ ມາ ວິດນີ້ກໍໄດ້. ອຶບ ໂອ້ ຢາກຍາກແຕ່ໝ່ອງນີ້ແຫຼະເນາະ. ອຶບ ສັ່ນເລີຍພີ່ນ້ອງ. ໂອເຄ ເອົາ ຖ້າລາວກ່ອນຈັກໜ້ອຍ. ເອີຍ ໄປ. ນ້ຳຈົນຫົກ ປາດໂທ້ ຖືວ່າຕົກແຮງຄັກອີ່ຫຼີຊະ. ຈັ່ງພໍເຫັດຈັ່ງອອກເນາະ. ດອກກະຈຽວອອກແລ້ວບໍ່ຕຸ? ຍັງຢູ່ບໍ່? ມື້ອື່ນນີ້ແມ່ນມັນອອກບໍ່? ຈະໄດ້ໄປຫາດອກກະຈຽວມາຂາຍແລ້ວຊະນີ້. ໂອ້ ເປັນອາເຕີດປ່າອ້ອຍນີ້ເນາະ. ເພິ່ນປູກໄດ້ຈັກປີແລ້ວຕູ້ນີ້? ໂອ້ ອ້ອຍປີແລກນະນີ້ແມ່ນບໍ່? ປີສອງມານີ້ກໍຊິເອົາໂຕນີ້ໄດ້ນີ້ເນາະ. ບໍ່ ຄົນໃນບ້ານບໍ່? ໂອເຄຊັ້ນເນາະ. ເອົາ ເດີນທາງພີ່ນ້ອງເອີຍ ລະຫວ່າງເດີນທາງມາເຈີພໍ່ນ້ອງນ້ອຍເພິ່ນ ມາແຕ່ຊື້ຢາກິນວ່າຊັ້ນ. ພະຍາດປະຈຳໂຕລາວກໍຄືຮູ້ຫັ້ນແຫຼະ. ກໍບໍ່ຊິວ່າຈັ່ງໃດ ມີແຕ່ພໍໄດ້ອາໄສນ້ຳຢາລາວກໍໄດ້ ລົດຍາກເນາະ. ຄຳຂາດຢານີ້ກໍ ໂອ້ຍ ພໍແຮງແລ້ວ. ບໍ່ໄດ້ມາດົນເຕີບ. ໄປໄດ້ບັກແຕງໂມໄດ້ກິນແລ້ວບໍ່? ຮະ? ບໍ່ມີບໍ່ແຕງໂມນະ? ຕາຍ ບໍ່ແລະວ່າຊິມາກິນແຕງໂມນຳຢູ່ເດ້ນີ້. ບັກແຕງເດ້ຊະ? ບັກແຕງນະ ພໍໄດ້ກິນຢູ່ບໍ່? ໄຄຢູ່ຊັ້ນ. ເຫັນວ່າ ບໍ່ ປູເຫັນປູກຫຼາຍເຕີບຫັ້ນນະ ກໍຊິວ່າໄດ້ຂາຍແລ້ວບໍ່ວະ? ຮອດແລ້ວພີ່ນ້ອງເອີຍ. ນ້ອງພັດໄຊບໍ່ນະ? ຈັກ ຍັນແມ່ນແຫຼະ. ແມ່ນ ແມ່ນ ແມ່ນ. ໂອເຄ ມາສົ່ງເຈົ້າໄວ້ສ່ຳນີ້ລະ ປາຍຟ້າ. ມາເອົາເດີ ພໍ່ໃຜນີ້? ໂອເຄ ພີ່ນ້ອງເອີຍ ຮອດແລ້ວ ຮອດແລ້ວບາດນີ້. ຈັກເອົາຜູ້ບ່າວມາຝາກ. ຈັກພໍ່ນຳທາງຫັ້ນນະ. ບໍ່ຫຍອກຊື່ເດີ. ເອົາພໍ່ ຮັບທັງຕົວພໍ່ລາວມານຳ. ບໍ່ເຫັນລາຍຟ້າລາຍຝົນ. ອໍ ຫຼໍ່ກວ່າເກົ່າ. ໂອ້ຍ ບໍ່ໄດ້ມີທິບໃຫ້ເດີ ຊິບອກໃຫ້ເດີ. ສະບາຍດີ ສະບາຍດີ ທາງນັ້ນກໍໄດ້. ໂອ້ ມາມື້ນີ້ງາມເນາະ. ແນ່ວ່າເຮົາ ຕື່ນກັນເອງ ຈົກເວີຍ. ເຮົາເຫັນບໍ່ນົກເຂົານະ? ຕື່ນກັນ. ແມ່ນເລີຍ ລາຄາເປັນຕາແມວບໍ່? ນົກເຂົາຕື່ນກັນເດ້. ແມ່ນ. ເຈົ້າໜ້າມັນຄືລາຍແທ້ວ່າໄດ້ ໜ້າກູຄືລາຍແທ້ວ່າໄດ້ຫັ້ນນະ. ເວົ້າຫຍອກກັນຊື່ເດີພີ່ນ້ອງເດີ ອັນນີ້ກໍໄດ້ເນາະ. ຫາກມາຮອດນີ້ຕິ ທັງນ້ອງ. ໂດຍ ໂອເຄ 10 ປາຍນາທີ ປະມານ 10 ປາຍນາທີ. ພໍດີທາງອ້າຍກໍລັດເຂົ້າມາທາງນີ້ ລັດເຂົ້າມານີ້ພັດເຫັນລາວນັ່ງໂອ້ລົມກັນກັບນ້ອງເຂີຍລາວ ກໍເລີຍມາແຕ່ໃສວ່າຖາມເພິ່ນ ມາແຕ່ຊື້ຢາວ່າຊັ້ນ. ອໍ ກໍເລີຍ ບໍ່ເຫັນເພິ່ນ. ເອົ້າ ນ້ອງກໍລັດມາທາງນີ້ບໍ່? ລັດຄືກັນ. ເຫັນເພິ່ນຢູ່ໃສ ກໍ ຕ່າງຄົນຕ່າງລັດຢູ່ນີ້ ບ່ອນປ່ານີ້ບໍ່? ອັນຢູ່ ດຽວຄົນ ບໍ່ແມ່ນ ອັນຂຶ້ນ ທາງພຸ້ນ ໃກ້ວັງກົກຄໍຫັ້ນເດ້. ຖຽງເຂົາອັນນັ້ນ ບ່ອນນ້ຳສ້າງເດ້ ກົກຄໍຫັ້ນນະ ກົກຄໍໃຫຍ່ນະ. ຢູ່ຮົ່ມຫັ້ນແຫຼະ ແມ່ນ ລາວຢູ່ນັ່ງລົມກັນຢູ່ ກໍເລີຍວ່າ ໄປຊັ້ນ ພໍດີລະ ເມືອນຳເຮົານີ້ວ່າ ກຳລັງຊິມາພີ້ຢູ່ວ່າ. ພໍດີມາຜູ້ດຽວບໍ່? ມາຜູ້ດຽວ. ອໍ ພໍແພັກຄູ່ໄດ້ດຽວນີ້ເນາະ. ໂດຍ ໂອ້ ຄັກແລ້ວຊັ້ນ ພໍໄດ້ເປັນໝູ່ເມືອນຳ. ໂດຍ ເພາະວ່າເນາະ ເພາະບໍ່ຢ້ານ ໄປຜູ້ດຽວກໍໄປ ໝູ່ຄູ່ກໍໄປເຊໂປນເບິດແຫຼະເນາະ. ເອົາເນາະ ໄດ້ຫາກໍລົງມາບໍ່? ມາຮອດມື້ຄືນນີ້ແຫຼະ. ອໍ ມາກໍໄດ້ຊິມາກິນນັ້ນນີ້ແລ້ວ. ເອົາເນາະ ໃບໄມ້ປົງໄມ້ ມັນກົງມັນແຂງແລ້ວ. ຕ້ອງມີເດ້ເຮີ້ຍ. ມີຢູ່ ມີຢູ່ບໍ່? ປອມເນາະ ປອມກະແປມກ້ອຍ. ໂອ້ຍ ຄັກຄືສັງນີ້. ເອົາ ໂອເຄ ຊັ້ນມີແຕ່ໂອ້ລົມກັບນ້ອງເພິ່ນເດີ ຈະຂໍຈົບຄລິບກ່ອນເດີ. ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ ເອົາລົດເຂົ້າຮົ່ມກ່ອນບາດນີ້. ປ້າ ຮ້ອນແທ້ໆເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນກໍຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າເດີ. ສຳລັບຄລິບນີ້ ບ່າວຕູນລາລົງໄວ້ພຽງສ່ຳນີ້ກ່ອນ. ຂໍໂທດຂໍອະໄພຫຼາຍ ລົງຄລິບຊ້ານຳແດ່ໜ້ອຍໜຶ່ງເນາະ. ຂໍໂທດຫຼາຍໆ ພີ່ນ້ອງເອີຍ. ໄປ ສະບາຍດີເດີ.